ທີມງານນີ້ ຊິເຮັດເຮືອນເຮັດຊານໃຫ້ນ້ອງມື້ນີ້ ຄືດິນນີ້ເພິ່ນແບ່ງໃຫ້ຊື່ແມ່ນບໍ່ນະ? ກໍບໍ່ຮູ້ແຫຼະນຳລາວ. ແບ່ງ. ອໍ ອັນນັ້ນເປັນຍ່າເຈົ້າບໍ່ ຫຼືວ່າເປັນໃຜ? ເປັນຍ່າ. ເປັນຍ່າ ເປັນແມ່ຂອງພໍ່ເຈົ້າເນາະ? ແມ່ຂອງພໍ່ຂ້ອຍຢູ່ເຮືອນຫຼັງນີ້ ແຕ່ລາວເສຍແລ້ວ ແລ້ວແມ່ຍ່າຂ້ອຍກັບຜູ້ນີ້ລາວເປັນເອື້ອຍນ້ອງກັນ. ອໍ ແຕ່ວ່າຍ່າແທ້ໆຂອງຂ້ອຍລາວເສຍແລ້ວ. ໂດຍ ໂດຍ ເຮືອນອີ່ຫຼ້າຢູ່ນີ້ເນາະ. ໄປ ໄປພຸ້ນໄປ ໄປນຳເພິ່ນຜູ້ແຊວໆຢູ່ ມາຄຸຍກັນນີ້ຍັງສອງຄົນຊິວ່າອີກລະເນາະ. ໂດຍ ເອົາ ພີ່ນ້ອງເອີຍ ເອົາບຸນນຳກັນເນາະ. ນ້ອງເພິ່ນກໍແປພາສາ ເພື່ອວ່າມີການຊ່ວຍເຫຼືອເພີ່ມເຕີມອີ່ຫຍັງຂຶ້ນເນາະ. ມັນບໍ່ສຽງເດ້ ບໍ່ສຽງຫົກ ບໍ່ສຽງຫົກ ບໍ່ສຽງເທົ່າໃດ 6 ລ້ານ ໂອ້ 20 ປາຍລະເດ້ 6 ລ້ານ ໄດ້ບໍ່? ປະມານຢູ່ 30 ຮອດ 20 ປາຍບໍ່? 20 ປາຍເລີຍ ເກືອບ 30. ມີເທົ່າໃດຊະ ເງິນບາດມີເທົ່າໃດນະ? ເງິນບາດ 23,000 ຕິ ນຳ ບາດ 23,000 ໂດຍ ນຳເຮົານີ້ມີຢູ່ 3 ລ້ານ 4 ນຳເຮົາ ກໍຕົກຢູ່ 20 ກວ່າແລ້ວ. ນຳບ່າວບຸນຄົງມີເທົ່າໃດ? 3 ລ້ານ 7 3 ລ້ານ 7 ບ່າວສຽງອີກ 6 ລ້ານ ກໍຕົກຢູ່ປະມານ 20 ປາຍ ເກືອບ 30 ເອງລະ. ແມ່ນແຫຼະ ປະມານ 20 ປາຍ. ບ່າວເຜິ້ງນີ້ມີຈັກລ້ານ? ທາງບ່າວເຜິ້ງບໍ່ມີ ທາງບ່າວເຜິ້ງ. ບ່າວໄລເດ້? ບໍ່ມີ ທາງບ່າວເຜິ້ງບ້ານປ່າເດ້? ບໍ່ມີເຈົ້າ ບໍ່ມີ. ໄປບໍ່? ສະບາຍດີເດີ. ບໍ່ມີຄືກັນ. ຄິດຍາກເດ້ ບໍ່ມີກັນເນາະ. ໂອ້ຍເນາະ ແຕ່ລະຄົນເຂົ້າມາກໍຢາກໃຫ້ນ້ອງເພິ່ນມີເຮືອນຢູ່ຫັ້ນແຫຼະ ພີ່ນ້ອງເອີຍເນາະ. ຊື່ຫຍັງລະ? ຊື່ໃຈ. ໄດ້ຢູ່ໄດ້ບັດນີ້ຄື ນາງ ຫ້ອງນ້ຳຢູ່ໃສນ້ອຍ? ຫ້ອງນ້ຳມັນຍັງບໍ່ແລ້ວ. ບໍ່ວ່າປວດທ້ອງແລ້ວນີ້ ບໍ່ມີໝ່ອງເຂົ້າແລ້ວນີ້ເນາະ. ຫ້ອງນ້ຳລາວໄປຢືມລາວມາ. ໄປຢືມລາວມາ. ໂອ້ ໄປຢືມເພິ່ນເຂົ້າ ຢືມມາບໍ່ໄດ້ລະ ຢືມເພິ່ນເຂົ້າເນາະ. ໂດຍ ຫ້ອງນ້ຳຍັງບໍ່ທັນແລ້ວ. ໃສຂອງອີ່ຫຼ້າຢູ່ໃສ? ຫ້ອງໂຕຢູ່ໃສ ຫ້ອງນ້ຳໂຕ? ພາໄປເບິ່ງແດ່ກວ່າໄປ. ມັນເປັນສະພາບການແບບໃດດຽວນີ້ ຫ້ອງນ້ຳນະ ເປັນຕາເຂົ້າໄດ້ຫຼືບໍ່ໄດ້ດຽວນີ້ນະ? ບໍ່ ກະມັນບໍ່ໄດ້. ບໍ່ໄດ້ບໍ່ນາງ? ໂອ້ ໂດຍ ໂດຍ ເອົາ ສະບາຍດີລ່ວງໜ້າເດີ ສະບາຍດີ ສະບາຍດີ. ເອົາ ຂໍອະນຸຍາດຖາມຊື່ແດ່ ອີ່ຫຼ້າຊື່ຫຍັງເກາະ? ຊື່ນ້ອງດຳ. ນ້ອງດຳ ຜູ້ນີ້ເດ້ສະ? ນ້ອງຈັນ. ອໍ ນ້ອງດຳກັບນ້ອງຈັນ ສາວບ້ານ ແກ້ງໄຄ. ໂອ້ຍ ພີ່ນ້ອງເອີຍເນາະ ຜູ້ລູກປ່ອຍລອຍຢູ່ເນາະ. ເອົາ ພີ່ນ້ອງເນາະ ມື້ນີ້ກໍພໍດີວ່າມາແຕ່ບ້ານມື້ວານນີ້ ພີ່ນ້ອງເນາະ ຮອດຄ່ຳໆ ແລ້ວກໍບໍ່ໄດ້ໄປໃສເລີຍ. ພໍດີວ່າມື້ນີ້ຕື່ນເຊົ້າມາກໍຟ້າຝົນບໍ່ຄ່ອຍເປັນໃຈປານໃດເນາະນາງເນາະ. ຄຶ້ມຟ້າຄຶ້ມຝົນ ໄປໃສມາໃສກໍລຳບາກແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ໂດຍ ທາງເຂົ້າບ້ານແກ້ງໄຄນີ້ ຄ່ອນຂ້າງຊິໂຫດໜ້ອຍໜຶ່ງເນາະ ໂຫດເນາະ. ເປັນຕາບໍ່ໄດ້ຜົວໄວເນາະນາງເນາະ ທາງເຂົ້າຍາກ ຜູ້ບ່າວບໍ່ຄ່ອຍຢາກມານະ. ແມ່ນ ແບບວ່າທາງຜູ້ບ່າວບໍ່ຄ່ອຍມາດອກ. ມາ ວ່າແຕ່ໃຈມັກ ໃຈມັກເຂົາກໍມາເວົ້າຫຍອກຊິດອກ. ໄປໆ ເບິ່ງຫ້ອງນ້ຳໄປ. ໂອ້ຍ ພີ່ນ້ອງເອີຍ ຕັ້ງໃຈວ່າຊິເຂົ້າຫ້ອງນ້ຳມາແລ້ວ ວ່າຫ້ອງນ້ຳບໍ່ທັນໄດ້ແລ້ວ ນ້ອງເພິ່ນວ່າໃຫ້ໄປຢືມຫ້ອງນ້ຳເຂົາເຈົ້າມາວ່າຊັ້ນວ່າ. ໄປຢືມຫ້ອງນ້ຳເຂົາເຈົ້າມາ ນີ້ຊິຢູ່ຈັ່ງໃດເປັນລະບັດນີ້ເນາະ. ອັນນີ້ບໍ່ນາງ ຫ້ອງນ້ຳໂຕນະ? ແມ່ນ ນີ້ແຫຼະ. ຢ່າບອກໄດ້ວ່າໂຕເຂົ້າອັນນີ້ນະ. ບໍ່ໄດ້ເຂົ້າ ແບບວ່າມັນຍັງບໍ່ແລ້ວ. ສະພາບຫ້ອງນ້ຳພີ່ນ້ອງ ໂດຍ ຄືຊິຖິ້ມລ້າງຫຼາຍປີເຕີບໄດ້ນີ້ເນາະ. ເຮັດບໍ່ໄດ້ຫຼາຍປີ. ແຕ່ກີ້ນີ້ເຄີຍໃຊ້ແມ່ນບໍ່? ແມ່ນ ເຄີຍໃຊ້. ເວົ້າງ່າຍ ມັນຕາມການເວລາເລີຍ. ໂອ້ຍ ພີ່ນ້ອງເອີຍ ພຸ້ນນະ ພໍເຫັນຫ້ອງນ້ຳແລ້ວ ລຸງກະເຊົາປວດແລ້ວລະ ທ້ອງກະແລ້ວ ພີ່ນ້ອງເນາະ. ກັ້ນເອົາຊະ. ໂດຍ ອໍ ອັນນີ້ເຮືອນອີ່ຫຼ້າບໍ່? ແມ່ນ. ອາໄສຢູ່ກັນຈັກຄົນເນາະ? ແປດຄົນ. ແປດຄົນ. ມີໃຜແດ່? ພໍ່ແມ່ ນ້ອງ ແມ່ນ ເອື້ອຍ ບໍ່ມີ ຂ້ອຍເອື້ອຍກົກ. ຜູ້ໃຫຍ່ສຸດແລ້ວ. ແມ່ນ. ມີນ້ອງຈັກຄົນລະ? ສີ່. ມີນ້ອງສີ່ ພີ່ນ້ອງມີນຳກັນຫ້າຄົນ ໂຕເປັນຄົນທີຫ້າ ອັນ ຄົນທີໜຶ່ງ. ແມ່ນ. ມີນ້ອງອີກສີ່. ແມ່ນ. ຍິງຈັກຄົນ ຊາຍຈັກຄົນນີ້? ຍິງສີ່ ຊາຍໜຶ່ງ. ບໍ່ຕ້ອງເຮັດໄຮ່ເດີແມ່ເດີ. ຖ້າເອົາເງິນຂະຫຼອງລູກເຂີຍກໍພໍແລ້ວ ເຮັດເຮືອນໃໝ່ຫັ້ນນະ. ປ້າ. ແມ່ນບໍ່ລະ? ເອົາ ຜູ້ຍິງສີ່ຄົນ ຂະຫຼອງຄົນລະ 50 ລ້ານນີ້ກໍ 250 ລະ ກໍຊິພໍຕິ. ລາວຄົນລາວຊົນເຜົ່າບໍ່ມີຂະຫຼອງຫຼາຍດອກ. ແມ່ນບໍ່? ແມ່ນ. ຂະຫຼອງຫຼາຍສຸດເທົ່າໃດນາງ ຢູ່ບ້ານນີ້ ຂະຫຼອງຫຼາຍສຸດແບບແພງສຸດເລີຍ? ກໍຫຼາຍຢູ່ ແບບວ່າຄັນເຂົາເຈົ້າມີເງິນກໍໄດ້ຫຼາຍ. ແລ້ວແຕ່ເຮົາຕົກລົງກັນເນາະ. ແມ່ນ. ສະຖານະເຈົ້າບ່າວແບບໃດ? ແມ່ນ. ອໍ ຄັນບໍ່ມີ ມີບໍ່ ຟຣີມີບໍ່? ແບບມີຟຣີຢູ່ບໍ່? ຂອງດີ ເອົາ ມີຟຣີແບບໃຈຢ່າງດຽວເລີຍນະ ບໍ່ຕ້ອງອັນນີ້ ແບບຮັກກັນແລ້ວ ແບບບໍ່ແຕ່ງແລ້ວຢູ່ນຳກັນຊີ້ນະ. ແມ່ນ. ບໍ່ແຕ່ງກໍມີ ບໍ່ແຕ່ງກໍມີ ກໍນັ້ນແຫຼະຟຣີ. ໂດຍ ໂດຍ ເວົ້າງ່າຍໆ ຄືໄຫວ້ຄືຂໍເຮັດຮີດເຮັດຄອງແລ້ວ ແລ້ວກໍຢູ່ນຳກັນເນາະ ເນາະ. ໂດຍ. ໂດຍ ໂດຍ ຕັ້ງຄ່າດອງຕົວເອງໄວ້ເທົ່າໃດປະມານ? ບໍ່ຮູ້. ເອົາ ມັນຕ້ອງມີກຳນົດເດ້ ຄົນເຮົາເນາະ ມັນຕ້ອງມີປັດໄຈສິ່ງໃດສິ່ງໜຶ່ງໄດ້ມາແບບ ເຮີ້ຍ ກູງາມນີ້ ຫຍັງຊິວ່ານີ້ນະ. ບໍ່ຄິດວ່າຕົວເອງງາມ ຄິດວ່າຕົວເອງຂີ້ຮ້າຍ. ໂດຍ ໂດຍ ຄິດວ່າຕົວເອງຂີ້ຮ້າຍແລ້ວ ບໍ່ໄດ້ຕັ້ງຄວາມຫວັງປານໃດ. ແມ່ນ. ສຸດງາມສ່ຳຊຸມເຈົ້າຫັ້ນລະເນາະ. ເອົາພຸ້ນນະ ດຽວເບິ່ງໜ້າກັນ ໄປພຸ້ນ ໄປ ໄປ ໄປ. ໂດຍ ໂອ້ ພີ່ນ້ອງເອີຍ ວ່າຊິມາເຂົ້າຫ້ອງນ້ຳນຳອີ່ຫຼ້າເພິ່ນ ບໍ່ໄດ້ເຂົ້າຊ້ຳ ບໍ່ກ້າເຂົ້າເລີຍ ປວດທ້ອງບັກຢ່າງແຮງ. ໂອ້ ອ້າຍໆເພິ່ນຢູ່ພຸ້ນນະ ເບິ່ງແດ່ ຮູ້ຈັກສູ່ຄົນຢູ່ບໍ່ລະ? ຮູ້ຈັກບໍ່? ມີໃຜແດ່ເຈົ້າຮູ້ຈັກແດ່? ຮະ? ເອົາ ສະບາຍດີເດີ ບັງຄົງເດີ. ໂດຍ ໂດຍ ມາທາງນີ້ ມາທາງນີ້ ຊິແນະນຳໃຫ້ເພິ່ນນັ້ນວ່າຮູ້ຈັກນຳກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ໃສ ໄປທາງໃດເລີຍຫັ້ນນະ? ອັນນັ້ນນະ ຜູ້ນັ່ງຢູ່ນີ້ ອັນຜູ້ກ້າມລາຍໆນີ້ນະ ຊື່ເບົາໄລພາລຸຍເດີຫຼ້າເດີ. ໂດຍ ໂດຍ ສະບາຍດີເດີ ທີມງານເດີ. ໂດຍ ອັນຜູ້ຖ່າຍເຈົ້າເມື່ອກີ້ນີ້ ອັນໜວດຈອກໆຢູ່ນະ ຊື່ລຸງໜວດນັ້ນນະ. ໂດຍ ສະບາຍດີເດີ. ໂດຍ ໂດຍ ອັນນັ້ນບ່າວບຸນບ້ານປ່າ ເພິ່ນນະ ບ່າວບຸນບ້ານປ່ານະ. ເອົາ ບ່າວບຸນເນາະ ບ່າວບຸນເນາະ. ສະບາຍດີນ້ອງເພິ່ນແດ່ກວ່າ. ສະບາຍດີຫຼ້າ ສະບາຍດີ. ໂດຍ ອັນນັ້ນບ່າວເຜິ້ງເຄີຍຫຼ້າ. ໂດຍ ອັນນີ້ບ່າວບຸນຄົງ ຮູ້ບໍ່ນີ້ ຮູ້ບໍ່? ແລ້ວເພິ່ນຊື່ຫຍັງ? ເອົາ ກໍບອກເພິ່ນແຫຼະ ອ້າຍລາວຊື່ຫຍັງ? ອໍ ບ່າວບຸນຄົງ ບໍ່ກ້າບອກຊື່ ເນາະ. ເພງແຕ່ເກົ່າເຂົາກໍມີແຕ່ວ່າບໍ່ກ້າບອກຄູເນາະ. ອັນນີ້ວ່າບໍ່ກ້າບອກຊື່. ເປັນຜູ້ໃຫຍ່ເນາະ. ໂດຍ ອາຍຸຈັກປີແລ້ວລະ? ຂໍອະນຸຍາດຖາມໜ້ອຍ. ອາຍຸຂ້ອຍ ໂດຍ ຂ້ອຍ 15 ປີ. ນັ້ນນີ້ສະ 15 ປີນີ້ 15 ປີຄືກັນ. ຮຽນຈົບ? ບໍ່ໄດ້ຮຽນຈົບ. ບໍ່ໄດ້ຮຽນເລີຍ ທັງສອງຄົນເລີຍບໍ່? ໂດຍ ເອົາ ຂໍອະນຸຍາດຖາມ ອັນ ສົມມຸດວ່າຜູ້ບ່າວແຊັດມາ ເປັນພາສາ ເປັນໂຕໜັງສືນີ້ ເຮັດແນວໃດສະ? ບໍ່ຕອບ. ງຽບໄປເລີຍ. ແມ່ນ. ເວົ້າງ່າຍໆ ກະຄັນວ່າອັນນີ້ກະມີແຕ່ບອກເລີຍວ່າ ຂ້ອຍອ່ານໜັງສືບໍ່ໄດ້. ໂດຍ. ອັດເປັນສຽງມາ. ໂດຍ. ເນາະ ມັນງ່າຍຊຸມື້ນີ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເປັນຫວັດແດ່ນາງບໍ່ກ້າໃກ້ປານໃດແຫຼະເນາະ. ຢ້ານວ່າຫວັດຕິດຫັ້ນນະ. ຄັນຊິໃກ້ໂຕກໍບໍ່ໃຫ້ໃກ້ດອກ. ໂດຍ ພີ່ນ້ອງເອີຍ ເອົາໄປນັ່ງຢູ່ໃສໄປລະ? ໄປ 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 ພາໄປແວະ ໄປອັນແນະນຳໃຫ້ຮູ້ຈັກແດ່ກວ່າ ເຮືອນຊານບ້ານຊ່ອງຢູ່ໃສນີ້ນະ? ເຮືອນໂຕຢູ່ໃສນາງ? ເຮືອນຢູ່ພຸ້ນ ຢູ່ໃກ້ເຮືອນໃກ້. ໂດຍ ໂດຍ ເອົາ ດຽວຂໍອະນຸຍາດຖາມ ທີມງານຮູ້ຈັກຊຸມນ້ອງໄດ້ຈັ່ງໃດ? ທີມງານຮູ້ຈັກຊຸມເຈົ້າໄດ້ຈັ່ງໃດຫັ້ນນະ? ແບບວ່າເປັນຄົນ ເປັນລ່າມໃຫ້ນ້ອງຫວານໃຈພຸ້ນ. ອໍ ເປັນລ່າມ ເປັນລ່າມ ເປັນຄົນແປພາສາໃຫ້. ແມ່ນ ເປັນຄົນແປພາສາໃຫ້ລາວ. ອໍ ເວົ້າງ່າຍຄືທີມງານມາຖ່າຍນ້ອງເພິ່ນແຫຼະ ທີມງານອັນວ່າ ພໍ່ນ້ອງເພິ່ນແຫຼະ ບັດນີ້ຖ່າຍແລ້ວ ເພິ່ນເວົ້າພາສາລາວບໍ່ຄ່ອຍເຂົ້າໃຈປານໃດ. ແມ່ນ. ອໍ ແລ້ວອີ່ຫຼ້າກໍເລີຍອາສາ ແມ່ນ ໄປເປັນຄົນແປພາສາໃຫ້. ໂອ້ ພາສາທີ່ແປນີ້ພາສາຫຍັງນາງ? ມັງກອງ ຫຼື ມັງກອງ ຫຼື ມັງກອງ. ບໍ່ແມ່ນຕີບໍ່? ບໍ່ແມ່ນ. ອໍ ມັງກອງເນາະ ບ້ານເຈົ້າ ມັງກອງເນາະ. ແມ່ນ. ໂອ້ ໂດຍ ໂດຍ ໂດຍ. ບ້ານຄຽງໄຄນີ້ມັງກອງໝົດ ຍົງຄິດວ່າເປັນຕີ ບໍ່ແມ່ນເນາະ. ໂດຍ. ໂອ້ ແຕ່ເປັນຊົນເຜົ່າບລູຄືກັນ. ແມ່ນ. ບລູເນາະ ແບບເວົ້າແບບດຽວກັນບໍ່ກັບທາງເມືອງນອງ ທາງບ້ານໂພນມີຫຍັງຊີ້ ແບບດຽວກັນບໍ່ລູກ? ຄັນວ່າມັງ ກອງກໍເວົ້າຄືກັນ. ແມ່ນ. ໂອ້ ເວົ້າຄ້າຍໆກັນ ຄືກັນເລີຍເນາະ. ຄືກັນ. ໂດຍ ອັນນີ້ເຮືອນອີ່ຫຼ້າ. ແມ່ນ. ອໍ ອາໄສກັນຢູ່ຈັກຄົນນີ້ນຸ? ແປດຄົນ. ພໍ່ແມ່. ແມ່ນ. ນ້ອງອີກ. ແມ່ນ. ເປັນເຈັດ ແປດທັງໃຜລະ? ແມ່ຕູ້. ອໍ ແປດທັງແມ່ຕູ້ ພໍ່ຕູ້ເສຍແລ້ວ. ແມ່ນ. ໂອ້ ແລ້ວອີ່ຫຼ້າໄດ້ສານນ້ອງດຳ? ເຮືອນຂ້ອຍ. ໂດຍ. ເຈັດຄົນ. ເຈັດ ມີ ພໍ່ແມ່ ແລະກະນ້ອງອີກສີ່ຄົນ ລວມກັບຂ້ອຍເປັນຫ້າຄົນເນາະ ລູກ. ອໍ ລູກຫ້າ. ແມ່ນ. ພໍ່ກັບແມ່ ອັນນັ້ນກໍເປັນເຈັດເນາະ. ໂດຍ. ອາຊີບຫຼັກໆເຮັດຫຍັງລູກ? ເຮັດຫຍັງ ແຕ່ເຮັດໄຮ່. ເຮັດໄຮ່. ໂດຍ. ອໍ ສວນມັນອີ່ຫຍັງຊິເຮັດບໍ່? ກະເຮັດ. ເນາະ. ເທື່ອເຮັດ. ປີໜຶ່ງໄດ້ເທົ່າໃດ ເຂົ້າ ຂໍຢາກຖາມ? ເຂົ້າ. ໂດຍ. ເຂົ້າຍັງບໍ່ ບໍ່ ປີໜຶ່ງ ປີທີ່ຜ່ານມາ ແຕ່ລະປີ ແຕ່ລະປີນີ້ນະ ໄດ້ປະມານສັກກະສອບ ໄດ້ປະມານ ຈັ່ງຊີ້ນະ? 15 ປະມານ 15 ສອບ. ແມ່ນ. ພໍກິນບໍ່ເຮີ້ຍ ຄົນເຈັດຄົນ? ບາງເທື່ອກໍພໍ ບາງເທື່ອກໍບໍ່ພໍ. ອໍ ບາງເທື່ອກໍອົດ. ບາງເທື່ອ ໂອ້ ບາງເທື່ອກໍອົດ ບາງເທື່ອກໍພໍກິນເນາະນາງເນາະ. ໂດຍ. ແຕ່ບັດທີນີ້ ຄັນສົມມຸດມັນບໍ່ພໍນີ້ ຄືຕ້ອງຫາເງິນຊື້ເຂົ້າອັນນີ້ກິນເນາະ. ໂດຍ. ໂດຍ ໂດຍ. ແລ້ວບັດທີນີ້ນະ ຄືນ້ອງເພິ່ນເວົ້າລາວບໍ່ໄດ້ເດ້ບໍ ຫຼືວ່າແນວໃດນ້ອງ? ລາວເວົ້າໄດ້ຢູ່ ແຕ່ເວົ້າໄດ້ໜ້ອຍດຽວ. ເວົ້າໄດ້ບໍ່ຫຼາຍ. ແມ່ນ. ຄືແບບວ່າເພິ່ນຟັງອອກ ແຕ່ເພິ່ນຕອບບໍ່ໄດ້ຊີ້ແມ່ນບໍ່? ແມ່ນ. ເວລາຊຸມລຸງຊຸມອ້າຍໆເພິ່ນຖາມແລ້ວ ນ້ອງເພິ່ນຟັງອອກຢູ່ ແຕ່ວ່າເພິ່ນຕອບບໍ່ໄດ້. ແມ່ນ. ເອົາແລ້ວບັດອີ່ຫຼ້າສອງຄົນຄືເວົ້າລາວເປັນເບິດສູ່ຄຳ ໄປເອົາມາແຕ່ໃສ? ເປັນເທົ່າໃດ? ອັນນີ້ບໍ່ເປັນເທົ່າໃດ ຕອບໄດ້ສູ່ຄຳ ມັນກໍຖືວ່າໄດ້ແຫຼະສ່ຳນີ້ນະ. ບາງຄົນກໍເວົ້າໄດ້ໜ້ອຍດຽວອີ່ຫຼີພີ່ນ້ອງເນາະ. ບໍ່ໄດ້ເຂົ້າໂຮງຮຽນ ແຕ່ພາສາລາວຄືເວົ້າເກັ່ງແທ້. ເຂົ້າ ແຕ່ວ່າເຂົ້າຕັ້ງແຕ່ນ້ອຍໆ ກໍເລີຍອອກ. ເຂົ້າຢູ່ແມ່ນບໍ່? ແມ່ນ. ເອົາ ແຕ່ວ່າເວົ້າລາວໄດ້ນີ້ນະ ກໍຍັງອັນນີ້ຢູ່ ຖືວ່າມັນໃກ້ທາງໃຫຍ່ບໍ່ ຫຼືວ່າແນວໃດ? ມັນຄືເວົ້າລາວ ວ່າເກັ່ງ ເຄີຍຄັນໄປຊື້ເຄື່ອງບໍ່ ກະ ຊື້ເຄື່ອງໃນຕະຫຼາດແບບນີ້. ອໍ ເວົ້າງ່າຍຄືເຮົາໄປຕະຫຼາດຕະເລ ແລ້ວກະຖາມຊື້ເປັນພາສາລາວຫຍັງຊີ້ເນາະ ນະເນາະ. ແມ່ນ. ສ່ວນຫຼາຍໄປຕະຫຼາດນີ້ໄປເຊໂປນ ຫຼືໄປ ເຊໂປນກໍໄປ ເຊໂປນກໍໄປ. ອໍ ສ່ວນຫຼາຍກໍຊິໄປທາງບ້ານດົງພີ້ແຫຼະເນາະ. ແມ່ນ. ມັນໃກ້ກວ່າ ຄັນສົມມຸດວ່າເຮົາບໍ່ໄດ້ມີຫຍັງ ຊື້ສິ່ງຂອງໃຫຍ່ໆ ກໍຕ້ອງໄປບ້ານດົງແມ່ນບໍ່? ໂດຍ. ນ້ອງນ້ອຍໆຜູ້ນີ້ຄຸ້ນໆ ພີ່ນ້ອງເອີຍ ລຸງຮູ້ສຶກວ່າເຄີຍເຫັນນ້ອງເພິ່ນຢູ່ໃສວະ? ເຄີຍເຫັນນະ ແຕ່ວ່າຫຼັກໆກໍຄືຄຸ້ນໜ້າເພິ່ນຢູ່ ແຕ່ວ່າຈຳບໍ່ໄດ້ວ່າພໍ້ຢູ່ໃສ. ໂດຍ ເນາະ ຢ່າ ອັນໃດເກາະ ຈະວ່າຫຍັງ ລືມໝົດ ສະເພາະຊື່ສູ່ຄົນເມື່ອກີ້ນີ້ບໍ? ຂ້ອຍຈື່ໄດ້ແຕ່ອັນນັ້ນ ເສື້ອລະ ເສື້ອສີນ້ຳເງິນນະວ່າ ເຂົາວ່າຊື່ບ່າວເພິ່ງວ່າ. ເອີ ໂດຍ ຈື່ແຕ່ຊື່ລາວ ແຕ່ຊື່ທຸກຄົນລາວ. ໂອ້ ໂດຍ ວ່າອັນນີ້ອ້າຍຊື່ເຮີມເດີ. ຊື່ເຮີມ. ໂດຍ ແຕ່ເຂົາເຈົ້າເອີ້ນລຸງເຮີມ ລຸງເຮີມ ເຖົ້າແລ້ວເດ້ ເຖົ້າແລ້ວບໍ່ ເຖົ້າຫວາ? ລຸງເຮີມ. ໂດຍ ເຖົ້າແລ້ວບໍ່? ຍັງບໍ່ເຖົ້າ ຍັງບໍ່ເຖົ້າ. ເຖົ້າແລ້ວໜ້ອຍ. ຍັງເປັນຜູ້ບ່າວຢູ່. ໂອ້ ບໍ່ແມ່ນຜູ້ບົງຜູ້ບ່າວຫຍັງ ເຖົ້າ ຜົມກະຍ້ອມ ເບິ່ງແດ່ ມັນຂຶ້ນໃໝ່ແລ້ວ ເຫັນນະ ເບິ່ງແດ່ ເຖົ້າແຮງແນວໃດ ເຖົ້າແຮງແລ້ວ. ອາຍຸ 15 ເນາະຫຼ້າເນາະ. ໂດຍ. ເອີ ເຮັດຫຍັງເປັນແດ່ນາງ ແບບຕົວເອງຖະໜັດ ຖະໜັດເລີຍ ແບບວ່າເຮັດຫຍັງເປັນ? ເສຍຢາ. ໂຕກໍຕອບແບບມີຄວາມຄິດກວ່ານີ້ດີກວ່າ ເຫັນບໍ່ນະ ບໍ່ຄິດຫຍັງເລີຍ ແບບໝັ້ນໃຈແຮງນະພີ່ນ້ອງ ແບບຖະໜັດສຸດແລ້ວ ເວົ້າງ່າຍຊະ. ແມ່ນ ເສຍຫຍ້ານີ້ຖະໜັດສຸດໜ້ອຍເນາະ. ແມ່ນ ເອີ ອັນດັບໜຶ່ງເລີຍ. ອັນນັ້ນມັນອະນາຄົດ ອະນາຄົດ. ເອີ ເວົ້າງ່າຍວ່າແບບປູກເຂົ້າແລ້ວ ປູກມັນແລ້ວ ຕ້ອງໄປເສຍຫຍ້າເນາະ. ແມ່ນ ແບບນ້ອງແບບບໍ່ຄິດຫຍັງເລີຍ ພີ່ນ້ອງເອີຍ ເວົ້າງ່າຍຊະ ແບບວ່າ ເອີ ເສຍຫຍ້າອ້າຍແບບພູມໃຈແຮງນະ. ເສຍຫຍ້າຫາກິນ. ເອີ ແຕ່ງກິນເດ້ລູກ ແຕ່ງກິນເດ້ ແຕ່ງກິນ ແຕ່ງກິນກໍເປັນ ແຕ່ງກິນກໍເປັນ. ເອີ ເຮັດແບບຕົວເອົາແບບເມນູຕົວເອງໝັ້ນໃຈ ແບບວ່າ ເອີ ເຮັດແລ້ວແບບຄິດວ່າແຊບສຸດເລີຍ ເຮັດຫຍັງ ເຮັດຫຍັງ? ກະແກງໜໍ່ໄມ້ ແກງໜໍ່ໄມ້ ແກງໜໍ່ເນາະ. ແມ່ນ ເອີ ແກງໜໍ່ນີ້ສຸດລະແມ່ນບໍ່? ແມ່ນ ໂດຍ ໂດຍ ໂອ້ຍ ຖືວ່າທີໜຶ່ງແຫຼະ ແກງໜໍ່ນີ້ເນາະ. ເອົາ ເພິ່ນເອົາທີ່ແນວເພິ່ນຖະໜັດເລີຍເດ້ພີ່ນ້ອງເອີຍເນາະ. ໜໍ່ໄມ້ນີ້ຄືແກງໜໍ່ໄມ້ນີ້ຄືຊິແກງເລື້ອຍແຫຼະໄປ ຄິດວ່າພໍໆກັບເສຍຫຍ້າແຫຼະລຸງວ່າເດ້ເນາະ ພໍໆກັບເສຍຫຍ້າພຸ້ນແຫຼະເຮົາວ່າເນາະ. ໂອເຄ ມີແຕ່ວ່າອີ່ຫຼ້າພາອັນວ່າທາງລຸງຂຶ້ນໄປ ອັນວ່າຮູ້ຈັກກັບນ້ອງເພິ່ນແດ່ ເພິ່ນຢູ່ໃສ ເຮືອນເພິ່ນຢູ່ໃສ ໄປ ພາຍ່າງແດ່ລູກໄປ. ໂດຍ ໂອ້ ດຽວ ຂໍອະນຸຍາດຖາມອີກ ມີແຟນຍັງ? ມີແຟນຍັງ? ຍັງໂສດ ໂສດສາມເລີຍ ຍັງໂສດ ຍັງໂສດເນາະ. ຍັງບໍ່ມີຄົນລົມຄົນແອ່ນເລີຍແມ່ນບໍ່ລະ? ແມ່ນ. ບໍ່ມີ ຫຼືວ່າໂຕບໍ່ຢາກລົມບໍ່ແອ່ນເຂົາເຈົ້າ ຫຼືວ່າແນວໃດ? ຢາກລົມຢູ່ ແຕ່ ບໍ່ຢາກລົມນຳ ແບບວ່າເຮົາຂີ້ດາຍ. ໂອ້ຍເນາະ ບໍ່ແມ່ນວ່າເຈົ້າຂອງຂີ້ຮ້າຍ ບາງເທື່ອເຈົ້າຂອງແບບຜູ້ບ່າວມາແລ້ວບໍ່ຖືກໃຈ ແລ້ວບໍ່ຢາກແອ່ນນຳເຂົາເຈົ້າບໍ່ຈັກ. ບໍ່ແມ່ນ ໂດຍ ອໍ ນ້ອງຜູ້ນັ້ນບໍ່? ນ້ອງຜູ້ນ້ອຍໆນັ້ນບໍ່? ອໍ ຜູ້ຊາຍນີ້ບໍ່? ໂອ້ ໂດຍ ໂດຍ ຢູ່ໃນບ້ານໂຕນີ້ ມີຈັກຫຼັງຄາເຮືອນລູກຫຼ້າ? ມາໜ້ອຍ. ປະມານ 20 ປາຍ. 20 ປາຍ. ມີ 30 ປາຍ ຢູ່ໃນກໍເຮືອນ ຢູ່ໃນກໍເຮືອນ ແບບວ່າມັນມີພໍ່ບ້ານ ສອງພໍ່ບ້ານຫວາ. ເມື່ອກ່ອນລຸງເຄີຍມາແຈກເຄື່ອງຢູ່ນີ້. ໂອ້ຍ ລຸງຈຳໄດ້ ນາງນ້ອຍນີ້ ເຈົ້າໄປເອົາເຄື່ອງລຸງຕອນນັ້ນມາຈັກຫວາ? ກີ້ພຸ້ນ ເຄີຍໄປເອົາບໍ່? ເຄີຍໄປເອົາບໍ່? ເຄີຍເອົາບໍ່? ລຸງມາແຈກຢູ່ຕົ້ນມ່ວງກັນຕອນນັ້ນນະ ມາແຈກຢາແຈກນັ້ນນະ. ໂດຍ ນີ້ແຫຼະ ນີ້ແຫຼະ ບ່າວບຸນເອີຍ ລາບ ພີ່ນ້ອງເອີຍເນາະ. ສະບາຍດີເດີ ເນາະ ອາຍຸມີລ່າມແບບນີ້ມັນຊິໄດ້ໄປກັນລອດແນ່ເນາະ. ໂດຍ ວັດຈົງວັດໃຈ ວັດໃຈບໍ່ຊື່ລາວນະ? ແມ່ນ ວັນໃຈ. ຫວານໃຈ ວັດໃຈ ວັດໃຈ ຫວານໃຈ. ບໍ່ ເອົາພາສາບ້ານໂຕ ເອົາພາສາບ້ານໂຕຫັ້ນນະ. ພາສາບ້ານຂ້ອຍເອີ້ນວ່າໃຈ. ເອົາວ່າໃຈ ຊື່ຄື ໃຈກັນນີ້ແຫຼະພີ່ນ້ອງ ຊື່ໃຈໄດ໋ຊື່ລາວນະ. ໂດຍ ນີ້ຊື່ລາວນະ ເພີ່ມນີ້ ເພີ່ມຊຸກໆຊື່ໆດອກ. ຊື່ລາວແຕ່ງຊື່ແທ້ນະ ຊື່ໃຈເນາະ ບໍ່ມີໃຜຮູ້ດອກຊື່ລາວຊື່ແທ້ນະ. ເອົາ ກະນ້ອງເພິ່ນນີ້ຊື່ວັດໃຈເນາະ ເພາະວ່າເວົ້າພາສາລາວບໍ່ໄດ້ພີ່ນ້ອງເອີຍເນາະ. ລາວເວົ້າບໍ່ຄ່ອຍເປັນ. ເວົ້າໄດ້ ເພິ່ນຟັງອອກຢູ່ ແຕ່ເພິ່ນເວົ້າບໍ່ຄ່ອຍເປັນ. ໂດຍ ເພາະວ່າລາວບ່າວກໍເຄີຍເຂົ້າມາປີກ່ອນນະເນາະ ມາແຫຼະ ເວົ້າຫຍັງບໍ່ໄດ້ເລີຍພີ່ນ້ອງເອີຍ. ໂດຍ ກະເຫັນຢູ່ສະພາບມັນເຊໜັກ ແຕ່ວ່າເຮົາມາແຫຼະ ມັນສື່ສານກັນບໍ່ຮູ້ເລື່ອງເນາະ. ໂດຍ ຕອນນັ້ນກໍຄືຮູ້ນະ ມັນຍັງບໍ່ທັນມີອັນວ່າຜູ້ແປພາສາລາວໄດ້ເນາະ. ອັນນີ້ທາງນ້ອງໄປຈັ່ງໃດມາຈັ່ງໃດ ຈັ່ງໄດ້ມາແປໃຫ້ເພິ່ນນີ້? ແບບວ່າຂ້ອຍແຕ່ກີ້ຂ້ອຍໄປຂາຍເຫັດໃຫ້ບ່າວບຸນ ລາວກໍເລີຍວ່າຂ້ອຍຮູ້ພາສາລາວ ລາວເລີຍໃຫ້ຂ້ອຍແປໃຫ້. ໄປຂາຍເຫັດຫຍັງນະ? ຂາຍເຫັດອີ່ຫຍັງ? ຢູ່ພີ້ຂ້ອຍໄປຂາຍເຫັດລາວ ຂ້ອຍເລີຍແລ່ນໄປຂາຍ. ນັ້ນແຫຼະ ເຫັດຫຍັງໂຕໄປຂາຍ? ເຫັດປວກ. ເຫັດປວກ ອໍ ໂດຍ. ເຈົ້າຂາຍປວກໄດ້ເນາະ. ມາສ້າງເວົ້າແທ້ ສາວບ້ານນອກບ້ານນາຫາຫຍັງຊິບໍ່ເປັນ. ໂດຍ ອັນເຮືອນເຈົ້ານະຢູ່ລຸ່ມພຸ້ນ ແລ້ວຜູ້ນີ້ເດ້ ຫຼັງອັນກົກໄມ້ນີ້. ໂດຍ ນີ້ເນາະ ກະຕ໊ອບນີ້ບໍ່? ເຮືອນດຳຢູ່ໃສ ເຈົ້າດຳເຮືອນໂຕ? ຢູ່ພຸ້ນ ເທິງພຸ້ນເດ້. ໃສ ພາໄປເບິ່ງແດ່ລູກຫຼານໄປ. ດຽວບ່າວບຸນຂໍອະນຸຍາດເອົາໂຕນ້ອງໄປແດ່ເດີ ແປັບໜຶ່ງເນາະ. ໂດຍ ເອົາ ຢູ່ນຳເພິ່ນກ່ອນກໍໄດ້ ຢູ່ ໂດຍ ເນາະ. ໂອ້ ພີ່ນ້ອງເອີຍ ອັນນີ້ນີ້ ທາງລຸງຊິໄປເບິ່ງເຮືອນນ້ອງດຳ ແຕ່ວ່າທາງນີ້ແນ່ນີ້ຄືຍັງບໍ່ໄດ້ມາເບິ່ງວ່າເດີ່ນເພິ່ນຊິແບ່ງໃຫ້ນ້ອງເທົ່າໃດສ່ຳໃດເນາະ. ໃສນາງເຮືອນເຈົ້າລູກຫຼານ? ອໍ ຫຼັງນີ້. ໂດຍ ໂອ້ ໂດຍ ໂດຍ ງົວເຈົ້າບໍ່ລະ? ບໍ່ແມ່ນງົວລະ ງົວເຂົາ. ອໍ ກໍນຶກວ່າງົວເຈົ້ານະ ກໍນຶກວ່າງົວເຈົ້າ ໃຜໄປລ້ຽງຊັ້ນດອກວ່າ. ອັນນີ້ເຮືອນອີ່ຫຼ້າເນາະ. ໂດຍ ອໍ ເວົ້າງ່າຍໆກໍຄືເຈົ້າຢູ່ນີ້ ເຮືອນໂຕນີ້ ພີ່ນ້ອງຫ້າຄົນ ແມ່ຍິງຈັກຄົນ ຜູ້ຊາຍຈັກຄົນລະ? ແມ່ຍິງສີ່ ວ່າແມ່ຍິງສາມ. ແມ່ຍິງສາມ. ໂດຍ ຜູ້ຊາຍສອງ. ໂດຍ ໝາຍຄວາມວ່າໂຕກັບນ້ອງບັກຫຼ້ານີ້ນີ້ ຮູ້ຈັກກັນແຕ່ນ້ອຍໆພຸ້ນເລີຍ? ໂດຍ ລາວເປັນນ້ອງ ຂ້ອຍເປັນເອື້ອຍ. ເອົາເປັນລູກພີ່ລູກນ້ອງກັນ. ໂດຍ ອໍ ແຕ່ວ່າເວົ້າງ່າຍຄືເຄືອຍາດດຽວກັນເນາະ ນ້ອຍເນາະ. ໂດຍ ເພິ່ນເປັນລູກນ້າບ່າວນ້າສາວ ຫຼືວ່າລູກຫຍັງ? ລູກຂອງປ້າ. ລູກຂອງປ້າ ອໍ ໂດຍ ໂດຍ ເວົ້າງ່າຍກໍຄືເພິ່ນເປັນລູກຂອງປ້າແຫຼະ ບັດທີນີ້ທີ່ໄປທີ່ມາພໍ່ແມ່ເພິ່ນເດ້ ສະລຸບລະ? ທີ່ມາທີ່ໄປຂອງພໍ່ ພໍ່ແມ່ລາວບໍ? ບໍ່ແມ່ນ ທີ່ວ່າເພິ່ນມາຢູ່ແບບນີ້ນະ ພໍ່ແມ່ເພິ່ນຢູ່ໃສ? ພໍ່ແມ່ລາວຫັ້ນນະ ພໍ່ແມ່ນ້ອງຫັ້ນນະ. ພໍ່ແມ່ ພໍ່ແມ່ນ້ອງ ແມ່ຂອງນ້ອງໃຈ. ໂດຍ. ຢູ່ນີ້ແຫຼະ ເຮືອນຫຼັງນີ້. ອໍ ພໍ່ລາວໄດ້ໃສບັດນີ້? ພໍ່ລາວເສຍແລ້ວ. ພໍ່ເສຍແລ້ວ. ມີແຕ່ແມ່. ອໍ ມີແຕ່ແມ່ ແລ້ວແມ່ລາວນະ ອາໄສຢູ່ກັບໃຜຢູ່ຫັ້ນ? ຢູ່ນຳແມ່ລາວ. ອໍ ຢູ່ນຳ ແມ່ແທ້ເລີຍ. ອໍ ເວົ້າງ່າຍວ່າ ຄືນ້ອງນະ ອາໄສຢູ່ກັບແມ່ເຖົ້າແມ່ນບໍ່ຕອນນີ້ນະ? ໂດຍ. ອໍ ວ່າງ່າຍພໍ່ເສຍແລ້ວກໍມາຢູ່ ມາຄືນຢູ່ເຮືອນຫຼັງ. ໂດຍ. ອໍ ແລ້ວບັດນີ້ແຫຼະເພິ່ນຄືທັງແມ່ເຖົ້ານະ ໃຫ້ນ້ອງມາຍ້າຍລົງມາຢູ່ນີ້ແມ່ນບໍ່ນະ? ໂດຍ. ອໍ ເວົ້າງ່າຍວ່າຢູ່ຫັ້ນມັນຫຼາຍຄົນ ຢູ່ເຮືອນໃຫຍ່ນະມັນຫຼາຍຄົນເນາະ. ໂດຍ. ແຕ່ບັດນີ້ແຫຼະ ທາງແມ່ເຖົ້າກໍເລີຍໃຫ້ຫຼານນະ ລົງມາຢູ່ຂ້າງລ່າງພີ້. ໂດຍ. ກັບຄອບຄົວເພິ່ນເອງ. ນ້ອງໃຈນະ ເພິ່ນມີພີ່ນ້ອງຈັກຄົນລູກ? ມີແຕ່ລາວຜູ້ດຽວ. ມີແຕ່ລາວຜູ້ດຽວ. ໂດຍ. ແມ່ລາວກໍຢູ່ເຮືອນນຳແມ່ເຖົ້າຕອນນີ້ນະ? ຢູ່ເຮືອນ ຕອນເຮືອນລາວລົ້ມແລ້ວຢູ່ນຳກັນ. ບັດນີ້ເພິ່ນຊິປຸກໃຫ້ໃໝ່ອັນນີ້ນະ? ໂດຍ. ຕົວນ້ອຍໆນີ້. ໂດຍ. ໂອ້ ໂດຍ ໂດຍ ກໍເລີຍທີມງານມາພໍ້ພໍດີເນາະ ທີ່ຈິງກໍພໍ້ແຕ່ດົນນີ້ລະພີ່ນ້ອງເອີຍ ແຕ່ວ່າທັງນີ້ທັງນັ້ນນະ ນ້ອງເວົ້າລາວບໍ່ໄດ້ເນາະນາງເນາະ. ໂດຍ. ນ້ອງເວົ້າລາວບໍ່ໄດ້ເລີຍ ແລ້ວກໍເລີຍບໍ່ໄດ້ມີການຊ່ວຍເຫຼືອຕໍ່ພີ່ນ້ອງ ເພາະວ່າຄັນນ້ອງເວົ້າລາວໄດ້ ຄັນນ້ອງຕອບຄຳຖາມໄດ້ ອີ່ຫຍັງແບບວ່າ ຄືເຮົາຖາມໄປແລ້ວນ້ອງຕອບໄດ້ ກໍຍັງຊິມີຄວາມຄືບໜ້າແຕ່ດົນແລ້ວລະ ແຕ່ວ່ານີ້ແຫຼະ ແບບຖາມໄປແລ້ວນ້ອງເພິ່ນບໍ່ຮູ້ຫຍັງ ເວົ້າງ່າຍ ຖາມ ອັນນີ້ກໍເລີຍແບບວ່າ ຍັງບໍ່ໄດ້ຮັບການຊ່ວຍເຫຼືອ. ຄືສົມມຸດວ່າທາງທີມງານນີ້ ຊິເຮັດເຮືອນເຮັດຊານໃຫ້ນ້ອງມື້ນີ້ ຄືດິນນີ້ເພິ່ນແບ່ງໃຫ້ຊື່ແມ່ນບໍ່ນະ? ກໍບໍ່ຮູ້ແຫຼະນຳລາວ. ແບ່ງ. ອໍ ອັນນັ້ນເປັນຍ່າເຈົ້າບໍ່ ຫຼືວ່າເປັນໃຜ? ເປັນຍ່າ. ເປັນຍ່າ ເປັນແມ່ຂອງພໍ່ເຈົ້າເນາະ? ແມ່ຂອງພໍ່ຂ້ອຍຢູ່ເຮືອນຫຼັງນີ້ ແຕ່ລາວເສຍແລ້ວ ແລ້ວແມ່ຍ່າຂ້ອຍກັບຜູ້ນີ້ລາວເປັນເອື້ອຍນ້ອງກັນ. ອໍ. ແຕ່ວ່າຍ່າແທ້ໆຂອງຂ້ອຍລາວເສຍແລ້ວ. ໂດຍ ໂດຍ ເຮືອນອີ່ຫຼ້າຢູ່ນີ້ເນາະ. ໄປ ໄປພຸ້ນໄປ ໄປນຳເພິ່ນຜູ້ແຊວໆຢູ່ ມາຄຸຍກັນນີ້ຍັງສອງຄົນຊິວ່າອີກລະເນາະ. ໂດຍ ເອົາ ພີ່ນ້ອງເອີຍ ເອົາບຸນນຳກັນເນາະ. ນ້ອງເພິ່ນກໍແປພາສາ ເພື່ອວ່າມີການຊ່ວຍເຫຼືອເພີ່ມເຕີມອີ່ຫຍັງຂຶ້ນເນາະ. ມັນບໍ່ສຽງເດ້ ບໍ່ສຽງຫົກ ບໍ່ສຽງຫົກ ບໍ່ສຽງເທົ່າໃດ 6 ລ້ານ ໂອ້ 20 ປາຍລະເດ້ 6 ລ້ານ ໄດ້ບໍ່? ປະມານຢູ່ 30 ຮອດບໍ່? 20 ປາຍ 20 ປາຍເລີຍ ເກືອບ 30. ມີເທົ່າໃດຊະ ເງິນບາດມີເທົ່າໃດນະ? ເງິນບາດ 23,000 ຕິ ນຳ ບາດ 23,000. ໂດຍ. ນຳເຮົານີ້ມີຢູ່ 3 ລ້ານ 4 ນຳເຮົາ ກໍຕົກຢູ່ 20 ກວ່າແລ້ວ. ນຳບ່າວບຸນຄົງມີເທົ່າໃດ? 3 ລ້ານ 7 3 ລ້ານ 7 ບ່າວຊຽງອີກ 6 ລ້ານ ກໍຕົກຢູ່ປະມານ 20 ປາຍ ເກືອບ 30 ເອງລະ. ແມ່ນແຫຼະ ປະມານ 20 ປາຍ. ບ່າວເຜິ້ງນີ້ມີຈັກລ້ານ? ທາງບ່າວເຜິ້ງບໍ່ມີ ທາງບ່າວເຜິ້ງ. ບ່າວໄລເດ້? ບໍ່ມີ ທາງບ່າວເຜິ້ງບ້ານປ່າເດ້? ບໍ່ມີເຈົ້າ ບໍ່ມີ. ໄປບໍ່? ສະບາຍດີເດີ. ບໍ່ມີຄືກັນ. ເອົາກັນ ຄິດຍາກເດ້ ບໍ່ມີກັນເນາະ. ໂອ້ຍເນາະ. ແຕ່ລະຄົນເຂົ້າມາກໍຢາກໃຫ້ນ້ອງເພິ່ນມີເຮືອນຢູ່ຫັ້ນແຫຼະ ພີ່ນ້ອງເອີຍເນາະ. ຊື່ຫຍັງລະ? ຊື່ໃຈ. ໄດ້ຢູ່ໄດ໋ ບັດນີ້ຄືຢູ່. ໂອ້ ໄດ້ແລ້ວເນາະ. ກິນເຂົ້າກັບຫຍັງ? ຂ້ອຍບັດນີ້ປົບແລ້ວເຮົາ ເຮັດບັດ ໄຂ່. ກັບໄຂ່. ໄຂ່ມັນອອກມາແຕ່ໃສ? ໂອ້ຍ ລາວງົງຢູ່. ມາແຕ່ໄກເນາະ. ແລ້ວໄກ່ມັນອອກມາແຕ່ໃສ? ອ້າວ ລາວຊິເວົ້າຊື່ໆນີ້ກໍຍັງຍາກແລ້ວ. ກໍເນາະ. ເຈົ້າຖາມລາວຄືນລະ ອ້າຍ ໄກ່ກັບໄຂ່ໄດ້ເກີດກ່ອນກັນວ່າຊີ້ ຖາມລາວເບິ່ງຫາ. ຖາມເບິ່ງລະ. ໄກ່ ໄດ້ເກີດກ່ອນກັນຊະ. ໄກ່ກັບໄຂ່ອັນໃດເກີດກ່ອນກັນອ້າຍ? ຄັນເຈົ້າຕອບໄດ້ ນ້ອງກໍສາມາດຕອບໄດ້ວ່າຊີ້. ໄກ່. ເນາະ. ໃຫ້ ໂດຍ ເພື່ອນເພິ່ນເນາະ. ໂອເຄຈ້ະ ເອົາ ໂອເຄເດີ ເດີ ທີມງານເດີ ສະບາຍດີເດີ ຊັ້ນເດີ ໂດຍ ໂດຍເນາະ ພີ່ນ້ອງເນາະ ໂດຍ ສະບາຍດີ. ເຂົ້າມາ ອີຫຼ້າສອງຄົນນີ້ເພິ່ນຈະມາແປພາສາໃຫ້ນ້ອງໆເພິ່ນເນາະ ພີ່ນ້ອງເນາະ. ຍັງບໍ່ທັນໄດ້ສອບໄດ້ຖາມຫຍັງເລີຍ. ໂອເຄເນາະ ພີ່ນ້ອງ ສຳລັບຄລິບນີ້ຂໍອະນຸຍາດຈົບຄລິບກ່ອນນະ ພີ່ນ້ອງເດີ. ມີແຕ່ວ່າຖ້າຕິດຕາມ ເບິ່ງວ່າທີມງານເຮົາຊິເຮັດນ້ອຍເຮັດໃຫຍ່ ເງິນສົມທົບໄດ້ເທົ່າໃດເນາະພີ່ເນາະ. ທາງລຸງນີ້ຍັງບໍ່ມີຈັກກີບຈັກອັດເດີເນາະ ກະຢາກໃຫ້ຜູ້ໃຫຍ່ໃຈດີ FC ເບິດສູ່ຄູ່ສູ່ຄົນຊ່ອຍຄອມເມັນ ຊ່ອຍກຳລັງແຮງໃຈມາໃຫ້ນ້ອງເພິ່ນແດ່ເນາະພີ່ເນາະ. ທຸກຍາກຄືກັນນີ້ແຫຼະ ກະຢາກໃຫ້ເພິ່ນມີຢູ່ມີກິນເນາະ ມີຢູ່ໝ່ອງຢູ່ໝ່ອງເຊົາ. ລຸງກໍເຂົ້າມາຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງນຳກັນ ເພື່ອພິຈາລະນາຊ່ອຍກັນເນາະພີ່ເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເດີເນາະ. ເອົາ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງ.